ສະບາຍດີ ສະວັດດີຄ່ະ ພີ່ໆ FC ທຸກທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ. ຫຼັງຈາກຫ່າງຫາຍໄປນານເນາະທຸກຄົນຄ່ະ ທຸກຄົນຄ່ະ ທຸກຄົນຄ່ະເນາະ ເນື່ອງຈາກວ່າອອນຫ່າງຫາຍໄປ ເນື່ອງຈາກວ່າຢູທູບຂອງອອນເນາະ ຄືຄ້າຍໆວ່າຢ້ານມັນລະງັບການສ້າງລາຍໄດ້ ເນື່ອງຈາກວ່າຍັງແກ້ໄຂຍື່ນພາສີບໍ່ຄ່ອຍໄດ້ເນາະທຸກຄົນ. ອອນຄິດຈົນຫົວຊິລະເບີດເລີຍທຸກຄົນຄ່ະ ວ່າ ໂອ້ຍ ຊິເຮັດຈັ່ງໃດດີເດເນາະ ເຮັດເອງກໍບໍ່ເປັນ ຄວາມສາມາດຕົວເອງກໍບໍ່ໄດ້ວ່າຊິມີຫຼາຍຂະໜາດນັ້ນ ໜັງສອກໜັງສືກໍບໍ່ໄດ້ເປັນເນາະ ພາສາອັງກິດອີ່ຫຍັງກໍບໍ່ໄດ້ເກັ່ງຫຍັງຂະໜາດນັ້ນ ກໍເລີຍຄິດວ່າ ໂອ້ ປຶກສາໝູ່ເນາະ ປຶກສາໝູ່ຜູ້ນັ້ນຜູ້ນີ້ ແບບ ຊິເປັນຈັ່ງໃດເດ ຊິເຮັດຈັ່ງໃດເດບັດນີ້ ຢ້ານແບບວ່າຢ້ານມັນປິດຊ່ອງການສ້າງລາຍໄດ້ຫັ້ນນະ ເພາະວ່າຕົວເອງກໍເຮັດມາໂດຍຄວາມແບບຕັ້ງອົກຕັ້ງໃຈເນາະ ແລ້ວກໍຢູທູບນີ້ເຖິງວ່າມັນຈະເປັນງານລອງ ແຕ່ວ່າມັນກໍຊ່ອຍຊີວິດແບບ ຊ່ອຍແບ່ງເບົາພາລະໄດ້ຫຼາຍເລີຍແຫຼະທຸກຄົນຄ່ະ. ບອກເລີຍວ່າໄດ້ແບ່ງເບົາພາລະໄດ້ຫຼາຍແຮງຢູ່ຢູທູບທີ່ຜ່ານມາເນາະ ແຕ່ວ່າປັດຈຸບັນນີ້ເລີ່ມແບບວ່າເລີ່ມລົດໜ້ອຍຖອຍລົງ ເນື່ອງຈາກວ່າມີບັນຫາເນາະ ກ່ຽວກັບຢ້ານມັນລະງັບການສ້າງລາຍໄດ້ເງິນຫຍັງ ເພາະວ່າຕົວເອງຍັງຍື່ນຍັງບໍ່ໄດ້ຈັກເທື່ອເນາະທຸກຄົນຄ່ະ. ຈົນແບບຈົນຄິດວ່າ ໂອ້ ຊິຈ້າງຄົນອື່ນເຂົາເຮັດບໍ່ ແຕ່ຄັນຊິຈ້າງເຂົາເຮັດກະແບບວ່າ ຄືມີຄວາມຢ້ານນະທຸກຄົນ ແບບວ່າຢ້ານຂໍ້ມູນຂອງເຮົາມັນຮົ່ວໄຫຼນະທຸກຄົນເນາະ ເພາະວ່າຖາມວ່າມີຄວາມໄວ້ໃຈບໍ່ຄົນອື່ນເນາະທຸກຄົນ ເຂົ້າໃຈບໍ່ ຄຳວ່າຄົນອື່ນນະ ເຮົາກໍບໍ່ໄດ້ມີຄວາມໄວ້ໃຈເຂົາປານໃດດອກເນາະ ແຕ່ວ່າຈັກຊິເຮັດຈັ່ງໃດ ຄວາມສ່ຽງເນາະ ເລີຍອອນກໍເລີຍໄດ້ປຶກສາກັບແຟນເນາະທຸກຄົນ ກໍໄດ້ປຶກສາກັບແຟນວ່າຊິເຮັດຈັ່ງໃດດີ ເພາະວ່າຢູທູບມັນຊິປິດການສ້າງລາຍໄດ້ແລ້ວໃດ ເພາະວ່າອອນເຮັດ 3-4 ເດືອນ 5 ເດືອນເນາະ ຄື 5 ເດືອນຈັ່ງໄດ້ 100 ຫຼຽນນະທຸກຄົນ ແລ້ວເດືອນນີ້ມັນຕ້ອງຊຳລະໃຫ້ ເພາະບັດນີ້ເຂົ້າໄປເບິ່ງມັນບອກວ່າ ເງິນຂອງຄຸນນະ ມັນຈະບໍ່ເຂົ້າບັນຊີເດີ ເພາະວ່າຄຸນຍັງໄມ່ໄດ້ຍື່ນພາສີເນາະທຸກຄົນ. ອອນກໍເລີຍຄຽດ ເລີຍປຶກສາແຟນ ແຟນກໍບອກວ່າ ມາ ດຽວຈະລອງເຮັດເບິ່ງ ຫຍັງປະມານນີ້ທຸກຄົນ ດຽວຈະລອງເຮັດເບິ່ງ ແລ້ວອອນກໍປຶກສາ ແລ້ວກໍພາກັນເບິ່ງໃນຢູທູບຄືກັນແຫຼະທຸກຄົນເນາະ ເບິ່ງໃນຢູທູບ ໂອ້ ເຮັດຄັ້ງໜຶ່ງ ເຮັດໄປແລ້ວຜ່ານໄປປະມານ 2-3 ມື້ ຍັງບໍ່ຜ່ານທຸກຄົນ ຍັງບໍ່ຜ່ານ ກໍຄຽດອີກບັດນີ້ ກໍເລີຍຄິດວ່າ ປຶກສາກັບແຟນວ່າ ໂອ້ຍ ຕອນທີແລກຕົວເອງເອົາແບບບັດອີ່ຫຍັງຍື່ນນະທຸກຄົນ ເອົາບັດອີ່ຫຍັງຍື່ນ ແລະຊື່ແບບ ເພາະວ່າເປັນຊື່ພາສາອັງກິດພ້ອມເດ້ທຸກຄົນ ຊື່ຕ້ອງແບບຕົງເປະໆກັບຂໍ້ມູນທີ່ເຮົາສົ່ງໄປຮອບທີແລກນະທຸກຄົນ. ກໍເລີຍຄິດວ່າ ໂອ້ ຊິເຮັດຈັ່ງໃດດີເດ ມັນຊິເປັນຈັ່ງໃດເດບັດນີ້ເນາະທຸກຄົນຄ່ະ. ກໍເລີຍປຶກສາກັບແຟນ ລອງແບບກອກຂໍ້ມູນຄືເກົ່າ ຫຍັງປະມານນີ້ ແລ້ວກໍລອງສົ່ງອັນເກົ່າໄປເນາະ ລອງສົ່ງອັນເກົ່າໄປ ລອງກອກເຮັດຕາມວິທີ ແລ້ວກໍພາກັນເຮັດຊ່ອຍກັບແຟນ. ອອນບໍ່ໄດ້ເປັນພາສາອັງກິດເລີຍເດີທຸກຄົນ ບອກເລີຍວ່າອອນບໍ່ໄດ້ເປັນ ເພາະທີແລກທີ່ວ່າອອນໄດ້ເງິນຢູທູບຄືຈາກເອື້ອຍແພວາເດີທຸກຄົນຄ່ະເນາະ ເພາະວ່າເພິ່ນເຮັດໃຫ້ ແລ້ວກໍຄືເຮົາບໍ່ໄດ້ເຮັດອີ່ຫຍັງ ອອນນະບໍ່ໄດ້ເຮັດຫຍັງ ແຄ່ເບິ່ງເອື້ອຍເຮັດໃຫ້ເນາະ ເອື້ອຍກອກໃຫ້ພາສາອັງກິດເມືອງ ຫຼືແບບຖິ່ນທີ່ຢູ່ເຂດກຸງເທບມະຫານະຄອນ ກໍໃສ່ພາສາອັງກິດໃຫ້ເນາະທຸກຄົນ. ອອນກໍເລີຍບໍ່ໄດ້ເຮັດ ແລ້ວສຸດທ້າຍກໍໃຫ້ແຟນເຮັດ ແຟນກໍບໍ່ໄດ້ຖືວ່າເກັ່ງດອກ ເຮົາກໍຄັດລອກເອົາຈາກກູເກິນຄືກັນເນາະ ພາສາອັງກິດຫັ້ນນະທຸກຄົນ ຄັດລອກແລ້ວກໍວາງ ຄັດລອກແລ້ວກໍວາງ ສຸດທ້າຍກໍເລີຍໄດ້. ໂອ້ຍ ອອນນະໂລ່ງໃຈແຮງໆ ເພາະວ່າເດືອນນີ້ຈະໄດ້ຮັບເງິນແລ້ວເນາະ ຫຼັງຈາກບໍ່ໄດ້ຮັບເງິນມາຫຼາຍເດືອນແຮງເນາະທຸກຄົນ ເນື່ອງຈາກວ່າເງິນມັນຍັງບໍ່ຄົບ 100 ຫຼຽນນັ້ນເອງເນາະ 4-5 ເດືອນເພື່ອຊິໄດ້ເງິນທຸກຄົນເອີຍ ຄວາມວ່າລຳບາກແລ້ວເນາະ ແລ້ວກໍເລີຍວ່າ ຄັນວ່າແບບຄັນໄດ້ນີ້ກໍຄືຊິຕັ້ງອົກຕັ້ງໃຈເຮັດແຫຼະບັດນີ້ເນາະ ເພາະວ່າພາລະເຮົາກໍເລີ່ມຫຼາຍຂຶ້ນເນາະ ແລ້ວກໍສິ່ງຕ່າງໆນານາກໍເລີ່ມຫຼາຍຂຶ້ນນະທຸກຄົນ. ອອນກໍເລີຍວ່າ ຈະກັບມາເຮັດຄລິບຄູ່ມື້ຄູ່ມື້ແລ້ວບັດນີ້ທຸກຄົນຄ່ະ ບໍ່ ມີຄວາມສະບາຍໃຈເລີຍເດ້ທຸກຄົນ ເນື່ອງຈາກວ່າຍື່ນພາສີຜ່ານແລ້ວເນາະ ຍື່ນພາສີຜ່ານແລ້ວ ເພາະວ່າຕອນນັ້ນມັນຍັງບໍ່ຜ່ານ ກໍເລີຍຄຽດເນາະ ກໍເລີຍບໍ່ໄດ້ເຮັດຫຍັງລົງຄລິບເລີຍທຸກຄົນຄ່ະ. ກໍຢ່າລືມຊັບພອດເດັກນ້ອຍຄົນນີ້ເດີຈ້າທຸກຄົນຄ່ະເນາະ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ແລ້ວກໍຢ່າລືມຄອມເມັນເດີຈ້າເນາະ ເພື່ອເປັນກຳລັງໃຈໃຫ້ອອນເນາະທຸກຄົນ. ອອນກໍຈະພະຍາຍາມດຸໝັ່ນຂະຫຍັນກວ່ານີ້ ເພາະວ່າຊ່ວງໜຶ່ງກໍມີຄວາມຄຽດເນາະ ຊ່ວງໜຶ່ງກໍມີຄວາມແບບວ່າກັງວົນໃນຊີວິດ ຊິເຮັດຈັ່ງໃດ ຜູ້ຕິດຕາມກໍຫຼາຍແລ້ວ ແບບບໍ່ຢາກຖິ້ມຊ່ອງຕົວເອງຫັ້ນນະ ແລ້ວກໍບໍ່ຢາກຈ້າງໃຜ ເພາະວ່າຢ້ານຂໍ້ມູນເຮົາຮົ່ວໄຫຼພ້ອມ. ແຕ່ວ່າກໍໂຊກດີເນາະ ໄດ້ແຟນເນາະ ເປັນຜູ້ຊ່ອຍເນາະທຸກຄົນ ໄດ້ແຟນເປັນຜູ້ຊ່ອຍ ພາກັນຊ່ອຍກັນເຮັດນະທຸກຄົນຄ່ະເນາະ ກໍເລີຍໂຊກດີໄປເຕີບທຸກຄົນຄ່ະ ເກືອບບໍ່ລອດທຸກຄົນຄ່ະ. ໂອເຄເນາະຈ້າ ສຳລັບຄລິບນີ້ເນາະ ອອນກໍມາເວົ້າສູ່ພີ່ໆ FC ຟັງ ທີ່ຫຼັງຈາກບໍ່ຄ່ອຍໄດ້ເຮັດຄລິບ ປົກກະຕິລົງຄລິບມື້ລະສອງສາມຄລິບ ປັດຈຸບັນນີ້ມື້ໜຶ່ງຄລິບໜຶ່ງຍັງບໍ່ໄດ້ເລີຍທຸກຄົນຄ່ະເນາະ ກໍເລີຍຈະ ດຽວຈະ ລອງປັບປ່ຽນວິທີການເຮັດຄລິບແບບໃໝ່ເບິ່ງວ່າມັນຊິເປັນຈັ່ງໃດ ກໍຢ່າລືມຕິດຕາມເດັກນ້ອຍຄົນນີ້ເດີຈ້າ. ໂອເຄຈ້າເນາະ ຄລິບນີ້ອອນກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ. ບາຍບາຍ.